ເຂດແດນອັນສັກໄວ້ນີ້ເດ້ພີ່ນ້ອງ ອັນເພິ່ນຫຼຸດອອກນີ້ແຫຼະເນາະ ໝ່ອງດິນໜ້າດິນເພິ່ນນະ. ໂຕ ສະບາຍດີ. ເຮີ້ຍ ນ້ອງປັນ ໂອ້ຍ ຍັງມາພີ້ ຍັງມາພີ້. ເອົາຊິເກັບໄວ້ກ່ອນ. ເນາະ ເອົາໄວ້ກ່ອນ ແຕ່ວ່າຮອນງາມັນອອກເນາະ ເນາະ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ດີໃຈແຮງ ລະວ່າມື້ຊື່ນາງບໍ່ທໍ່ມື້ນີ້ແຫຼະ. ດີໃຈ. ມື້ຊື່ຍັງວ່າຍັງບໍ່ເຫັນ ຍັງບໍ່ເຫັນດິນເນາະ. ຍັງບໍ່ຮູ້ວ່າເປັນຂອງຕົວເອງ. ອັນນີ້ໝັ້ນໃຈຄັກ. ກັນຄັກໆຢູ່ຫັ້ນ ເຈົ້າກັບອັນອ້າຍເພິ່ນນີ້ພີ່ນ້ອງ. ໂອ້ຍ ສ່ຳຫຼອກກັນເນາະ ນ້ອງກັບອັນເອື້ອຍ ແທ້ລາວຜູ້ຍ່ອອັນອາຍຸຫຼາຍກວ່າ. ໂດຍ. ໂອ້ ກໍໂຕນ້ອຍເນາະ ລາວເນາະ ລຸ້ນນ້ອຍໆໜຶ່ງພີ່ນ້ອງເອີຍ. ອຶບ ລະວັງເດີ ໄອ້ຊັ້ນເນາະ ຢ້ານເດ້. ອຶບ ເຮັດພີ່ນ້ອງ. ໂຕ ເຮັດເນາະ ໂອ້ໂຫ ແອນເອີດເຕີດພີ່ນ້ອງເອີຍ. ອຶບ ອໍ ສະຫວາດສະເຫວີຍບາດນີ້ເນາະ ມອງທະລຸປຸໂປ່ງ. ໂອ້ ນັ້ນຜູ້ຄຸມເດ້ພີ່ນ້ອງເອີຍ ທາງອັນນ່າ ເມຍຄຸມເນາະ. ໂຕ ສາວປັນປັນກັບຜົວ ຜູ້ເປັນຜົວເປັນຜູ້ຂັບລົດ ຜູ້ເປັນເມຍເປັນຜູ້ຄຸມງານພີ່ນ້ອງເອີຍເນາະ. ໂຕ ອ່ະເນາະ ກ່ອນອື່ນເດີພີ່ນ້ອງເອີຍ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນເດີ ມື້ນີ້ກະພີ່ນ້ອງເນາະ ມື້ນີ້ທາງບ່າວຈັນຕັດພາບມາທາງພີ້ພີ່ນ້ອງເອີຍເນາະ ພາພີ່ພານ້ອງມາເບິ່ງການປັບດິນເນາະ ຂອງນ້ອງຄຳດີ ຫຼືວ່າກັບຄອບຄົວພີ່ນ້ອງເອີຍ. ຫຼັງຈາກພວກເຮົາໄດ້ຊື້ເນາະ ແມ່ໃຈດີເພິ່ນສົມທົບກັນຊື້ດິນໃຫ້ແລ້ວເນາະ ມື້ນີ້ກະເອົາລົດແທັກເຕີນີ້ພີ່ນ້ອງເອີຍ ນີ້ເນາະ ມາປັບເນາະ ປັບດິນ ເພື່ອເບິ່ງໜ້າດິນວ່າມັນງົດງາມສ່ຳໃດພີ່ນ້ອງເອີຍເນາະ. ມັນແປງມັນແປນ ໂອ້ ສະອາດຫູສະອາດຕາເດີພີ່ນ້ອງເອີຍເນາະ. ໂທ້ ອຶບ ໂອ້ ເຂດແດນອັນສັກໄວ້ນີ້ເດ້ພີ່ນ້ອງ ອັນເພິ່ນຫຼຸດອອກນີ້ແຫຼະເນາະ ໝ່ອງດິນໜ້າດິນເພິ່ນນະ. ໂຕ ສະບາຍດີ. ເຮີ້ຍ ນ້ອງປັນ ໂອ້ຍ ຍັງມາພີ້ ຍັງມາພີ້. ໂອ້ຍ ນ້ອງເພິ່ນກໍພັນກໍບໍ່ບອກກັນເດ້ທັງຫາເນາະ. ໂອ້ຍ ລະວັງມັນຫັກເດ້ນະພີ່ນ້ອງເອີຍເນາະ. ເກືອບແລ້ວ. ໂອ້ ໂຕ ບ່າວຊຽງອອກໄປແລ້ວບໍ່? ໂດຍ. ສະບາຍດີເດີເນາະ. ອັນນີ້ຜູ້ຄຸມງານ ແມ່ນ ຜູ້ຄຸມພີ່ນ້ອງເອີຍ ຜູ້ຄຸມອັນນ່າ ຜູ້ເປັນຜົວເປັນຜູ້ຫຼຸດເນາະ ເມຍເປັນຜູ້ຊີ້ບອກວ່າໝ່ອງໃດ. ອັນນີ້ບໍ່ໄດ້ເອົາອອກບໍ່ນີ້? ຕົ້ນໄມ້ດູ່ ເກັບໄວ້ກ່ອນ. ໂອ້ໂຫ ໂອ້ໂຫ ລະວ່າຊິເກັບໄວ້ກ່ອນ. ເນາະ ເອົາໄວ້ກ່ອນ ແຕ່ວ່າຮອນງາມັນອອກເນາະ. ໂດຍ. ບໍ່ໃຫ້ມັນເຕີງໄປຫຼາຍ. ແມ່ນໆ. ໃຫ້ມັນເຫຼືອແຕ່ລຳມັນຫັ້ນພີ່ນ້ອງເອີຍ. ແມ່ນ. ເພາະວ່າໄມ້ດູ່ນີ້ ໂອ້ຍ ເພື່ອຊິປູກໄດ້ຈັກປີໄດ້ຊ່ຳນີ້? ໄດ້ 12 ປີແລ້ວ. 12 ລະ. ໂດຍ. ອ້າໂທ້ ມັນງຳກັນເດ້ອັນນີ້ນະ. ໂດຍ. ຖ້າວ່າມັນບໍ່ງຳກັນນີ້ ມັນໃຫຍ່ກວ່ານີ້ເນາະ. ແມ່ນ. ຕົ້ນໄມ້ນີ້ ອັນນີ້ມັນ ເຈົ້າປູກໃກ້ກັນໂພດເນາະ. ແມ່ນ ບ່ອນນີ້ກໍກົກມ່ວງ ເຮົາດຸດອອກແລ້ວເດ້. ກົກໝາກງາ. ຫຼາຍກົກ. ປາໂຕ ເບິ່ງໆ ພີ່ນ້ອງເນາະ ເບິ່ງກ່ອນເດີ ໃຫ້ພີ່ໃຫ້ນ້ອງເບິ່ງກ່ອນບາດນີ້. ໂອ້ ຊິມຸງໃດເດ້ ສະ ຄຳວ່າຊິເຮັດເຮືອນເຮັດຊານໃຫ້ເພິ່ນນີ້ເນາະ. ບໍ່ຮູ້ຄືກັນ. ຍັງເບິ່ງບໍ່ອອກເລີຍ. ໂດຍ. ມັນຕ້ອງໄດ້ປັບໂຕນີ້ອອກກ່ອນເນາະ. ໂດຍ. ໄຖດິນ ອັນເບິ່ງໜ້າດິນຊະກ່ອນ. ໂດຍ. ດຽວຈັ່ງຄ່ອຍວ່າກັນອີກ ໂຕນັ້ນພີ່ນ້ອງເອີຍ. ຄັນແນວໃດກໍເອົາອອກ ກໍເອົາອອກໂຕນີ້ ເນາະ. ອະນາຄົດຖ້າວ່າຊິເຮັດເຮືອນເນາະ ຄັນວ່າຊິເຮັດໝ່ອງນີ້ກໍຕ້ອງໄດ້ເອົາອອກເດ້ນີ້ເນາະ. ໂດຍ. ນີ້ໝ່ອງນີ້ກໍງາມນີ້ພີ່ນ້ອງ ເພາະວ່າດິນ ຫຼືວ່າຊິເອົາ ລາວຊິຢາກໄປຢູ່ໃກ້ທາງນັ້ນກໍ ໂດຍ ຕົ້ນໝາກມ່ວງເອົາອອກເນາະ. ໂດຍ. ສອງຕົ້ນໝາກມ່ວງກັບຕົ້ນໝາກມີ້ຫັ້ນອອກ ໂດຍ ກໍໄດ້ແລ້ວສ່ຳນະ. ເພາະວ່າກົກໂຕອັນນ່າ ຢູ່ຮິມ ຢູ່ໃຕ້ທາງນັ້ນນັ້ນບໍ່ອອກກໍໄດ້. ໂດຍ. ໂຕຢູ່ໃກ້ຮົ້ວເນາະ ແຕ່ວ່າໂຕຢູ່ກາງນີ້ຕ້ອງໄດ້ເອົາອອກຫັ້ນແຫຼະ ຖ້າບໍ່ອອກກໍ ໂອ້ຍ ວ່າຊັ້ນເນາະ. ໄປ ອັນເຮົາຍ່າງໄປເບິ່ງທາງນັ້ນເບິ່ງຢູ່ ນ້ອງອັນປັນ. ງາມເດ້ນີ້ພີ່ນ້ອງ ດິນເນາະ. ໂອ້ຍ ສະຫວ່າງຫູສະຫວ່າງຕາບາດນີ້ເນາະ ມຸງອັນວ່າ ຄົນຊິມາອັນນ່າ ຝັງມິນໃສ່ກໍບໍ່ມີແລ້ວບາດນີ້. ຊາວບ້ານທຳລາຍອັນໝ່ອງອັນຖ່າຍຊາວບ້ານແຫຼະເນາະ. ໂອ້ ຊາວບ້ານຊິຮ້າຍເຈົ້າແຫຼະພໍ່ໃຫຍ່ເນາະ. ໂດຍ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ດີໃຈແຮງ ລະວ່າມື້ຊື່ນັ່ງບໍ່ທໍ່ມື້ນີ້ແຫຼະ ດີໃຈ. ມື້ຊື່ຍັງວ່າຍັງບໍ່ເຫັນ ຍັງບໍ່ເຫັນດິນເນາະ. ຍັງບໍ່ຮູ້ວ່າເປັນຂອງຕົວເອງ ອັນນີ້ໝັ້ນໃຈຄັກ. ໝັ້ນໃຈ ໝັ້ນໃຈຊະພີ່ນ້ອງເອີຍ ມື້ນີ້. ເອົ້າ ອັນເຮົາຊື້ເຂົ້າຈີ່ປາເຕມາຝາກ ປັນກັນເດີ. ບໍ່ໄດ້ຊື້ອັນເອັມຮ້ອຍມາ ຊື້ອັນແນວອັນຮອງທ້ອງມາໃຫ້ກິນເນາະ. ແຕ່ຫຼາຍໆ. ກິນເຂົ້າເຊົ້າແລ້ວບໍ່ມື້ນີ້? ໂດຍ. ທາງບ່າວຊຽງເພິ່ນເຂົ້າມາບຸກກ່ອນພີ່ນ້ອງເອີຍ. ອໍ ອັນນັ້ນເພິ່ນໄຖລົງໄປພຸ້ນເລີຍນີ້ເນາະ. ອັນນັ້ນບ່ອນນັ້ນກົກລຳໄຍກໍລະດຸດແລ້ວ. ບໍ່ມີບ່ອນຫຼີກເດ້ ເນາະ. ມັນຕ້ອງມີ ມັນຕ້ອງໝ່ອງອວຍເນາະ. ແມ່ນ. ຕ່າງແປງໄປນຳຫັ້ນແຫຼະ ເຈົ້າກໍໄດ້ ມັນຮົກໂພດ. ຫຼາຍກົກຢູ່ລູກນັ້ນກໍ ຫຼາຍ ໂຕນ້ອຍໂຕໃຫຍ່. ຫຼາຍ. ໃຜສະຂຶ້ນນັ້ນນະ? ລູກລາວ. ອໍ ນ້ອງອັນນ່າ ຜູ້ອັນເຈັບຫັ້ນເນາະ. ບໍ່ແມ່ນ ນ້ອງ ແມ່ນ ນ້ອງຄຳດີ. ນ້ອງຄຳດີຫັ້ນບໍ່? ນ້ອງລາວ. ລະວັງເດີຫຳເດີ ລະວັງເດີ ຄ່ອຍໆໄດ໋ ເນາະ. ພີ່ນ້ອງ ໂຕນັ້ນກໍລາວ ກົກເລັກ. ລະວັງເດີ ຄ່ອຍໆເດີ ອັນຕະລາຍເດ້ພີ່ນ້ອງເອີຍ. ຈັບແໜ້ນໆ ຈັບແໜ້ນໆ. ໄມ້ເຕະ. ໂອ້ ທາງບ່າວເພິ່ນບຸກໃຫ້ມັນແປນພີ່ນ້ອງເອີຍ. ໂອ້ຍ ເມື່ອຍຕາຕາ. ໂອ້ ເບິ່ງກ່ອນເດີພີ່ນ້ອງເນາະ. ນີ້ໝ່ອງຄາລົດເພິ່ນມານີ້ ດິນລາວນະພີ່ນ້ອງເອີຍເນາະ. ເຈົ້າອີກບອກ. ຮະ? ເກະມີເຂົ້າບອກ ມີເຈົ້າອີກບອກແນວໃດງາມ. ໂອ້ຍ ອັນບອກ ອັນເຮັດໂລດ ເຮັດໂລດເນາະ ໄດ້ແລ້ວ. ໄດ້ແລ້ວສ່ຳນີ້ກະ ແມ່ນເປັນທີ່ຍາມທີ່ຫຼາຍ. ນີ້ກະ ໂອ້ຍ ຄັກແລ້ວເນາະ. ມີແຕ່ເຮືອນນີ້ກະ ຄຳວ່າເຮັດເຮືອນນີ້ກະຊິໝ່ອງເຈົ້າຢູ່ນີ້ແຫຼະ ນີ້ໝ່ອງນີ້ແຫຼະ. ອັນນັ້ນພວກເຮົາເວົ້າຊິເອົາລົງຫຼາຍກະບໍ່ງາມ. ແມ່ນ ໃຫ້ມັນເຈີ້ຍລົງມາຊີ້ແດ່ເນາະ. ໃຫ້ລາວຍູ້ອີກບໍ່? ນີ້ ໃຫ້ຍູ້ໄປພຸ້ນ. ອັນໃຫ້ລາວຕັ້ງມາແຕ່ພຸ້ນກະໄດ້. ໂດຍ ຕັ້ງຈວດ ຈວດ ໃຫ້ມັນເຈີ້ຍລົງງາມໆເນາະ. ອະນາຄົດກະ ຄຳວ່າມີງົບເຮັດເຮືອນເຮັດຊານໃຫ້ນ້ອງເພິ່ນເນາະ ກັບຄອບຄົວກະຟັງເບິ່ງນີ້ແຫຼະພີ່ນ້ອງເອີຍເນາະ. ຕົ້ນໂຕນີ້ກັບຕົ້ນໂຕນັ້ນ ຈັ່ງວ່າກັນອີກເນາະ. ຕົ້ນໄມ້ດູ່ນັ້ນ ຖ້າໃຈບ່າວຈັນນີ້ຢາກເອົາໄວ້ແຫຼະເນາະ. ໂດຍ ມັນເປັນລາຄາເດ້ພີ່ນ້ອງເອີຍ ໄມ້ແພງເດ້ນີ້. ອະນາຄົດຂ້າງໜ້າກະ ບໍ່ໄດ້ເປັນລາຄາປານໃດ ແຕ່ມັນຮົບ ມັນງາມ. ງາມ ໃບມັນງາມ. ແມ່ນເລີຍ. ແລ້ວມັນຮົບ ມັນຢູ່ໃກ້ກັບເຮືອນລະຂຽວ. ເປັນຄົນມີເງິນນີ້ແຫຼະ. ເພີ່ມລາສີເນາະ. ແມ່ນ. ຕົ້ນໝາກມ່ວງຍັງວ່າເຮົາປູກໃໝ່ຍັງໄດ້ຢູ່. ບັນປົງຈັກໜ້ອຍ. ວາງໄດ້ຫຳເອີຍ. ຄ່ອຍໆ ເນາະ ຢ້ານໄດ້ພີ່ນ້ອງ ຢ້ານມັນດີດ. ຕອນຍັງນ້ອຍໆແຮງມັນງາມມາດີ. ຊຸມເຈົ້າ ເຈົ້າບໍ່ປູກອັນຕະກີ້ນີ້? ພໍ່ ປູກ. ພໍ່ແມ່ປູກແຕ່ກີ້ພຸ້ນເນາະ. ພໍ່ເຮົາປູກ. ໂອ້ ອຶບ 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 ພີ່ນ້ອງ ບຸກເບີກທີ່ດິນຂອງນ້ອງຄຳດີກັບຄອບຄົວເດີ ມື້ນີ້ພີ່ນ້ອງເອີຍເນາະ. ທາງບໍ່ຊຽງເພິ່ນກໍໄດ້ອັນຫາເນາະ ເພິ່ນເອົາເທົ່າໃດອັນນີ້ ສັບປັນ? ລ້ານຫ້າ. ລ້ານຫ້າ ປາໂທ້ ລ້ານຫ້າ ແປ້ແປນເບິດເລີຍເນາະ. ຕ່າງຊອຍອີກຄືເກົ່າຫັ້ນແຫຼະ ອັນນີ້ກໍເນາະ. ແຕ່ວ່າໝ່ອງອື່ນໝ່ອງໄກນີ້ບໍ່ໄດ້ເດ້ລາຄານີ້ພີ່ນ້ອງເອີຍ. ນີ້ແປນເບິດເລີຍ ເພິ່ນປັບ ປາໂທ້. ໂອ້ ງາມບໍ່ອ້າຍ ບາດນີ້? ງາມ. ງາມຫຼາຍເນາະ. ໂດຍ ຄັກບາດນີ້ ບໍ່ໃຫ້ຄົນເຂົ້າມາອັນ ມາຖ່າຍໃສ່ເດີ. ໂດຍ ຜູ້ໃດເຂົ້າມາຕີກົ້ນເຂົາໂລດ. ປັບໃໝ. ປັບໃໝບາດນີ້ ບໍ່ໄດ້ເປັນດິນແນວນີ້ແຫຼະບາດນີ້ເດີ. ເຮັດແຫຼະ ປັບໃໝ 500,000 ລະວ່າ. ບໍ່? ແມ່ນ. ປະກາດຢູ່ບ້ານ. ເອົາປ້າຍມາຂຽນໃສ່ໂລດເນາະ. ໂດຍ ຜູ້ໃດມາຖ່າຍໃສ່ດິນຂ້ອຍເນາະ ປັບໃໝ 500,000. ໂອ້ ເນາະ ລັກອາຍພ້ອມ. ອັນນີ້ ອັນຮົ້ວນີ້ກໍເປັນຕາໜ່າງເພິ່ນໃສ່ແຕ່ກີ້ເນາະ. ໂດຍ. ນີ້ພີ່ນ້ອງ ເພິ່ນເອົາຕາໜ່າງໃສ່ ຕາໜ່າງ ທາງນັ້ນກໍຕາໜ່າງ. ອໍ ງາມ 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 ງາມ. ລາວຊິເອົາທາງເຂົ້າທາງໃດອັນນີ້ບາດນີ້ເນາະ? ທາງເຂົ້າໄປ ເຂົ້າທາງພຸ້ນບໍ່? ໂດຍ. ເພາະວ່າມັນເປັນທາງລົງພຸ້ນຢູ່ແລ້ວເນາະ. ແມ່ນ. ຢູ່ພີ້ມັນຊິຕັນເຮືອນເນາະ. ຕັນຕົວນີ້. ເພາະວ່າ ພວກເຮືອນຄົນມັນຕັນແລ້ວທາງນີ້ພີ່ນ້ອງເອີຍ. ຖ້າຊິເຂົ້າທາງນີ້ກໍມັນຊິຫຍຸ້ງຍາກໃນພາຍພາກໜ້າເນາະ. ໂດຍ. ຢູ່ພຸ້ນມັນເປັນທາງປົກກະຕິ. ໂດຍ. ເພິ່ນເຂົ້າຮົ້ວເຂົ້າສວນຢູ່ແລ້ວ ຫັ້ນນະ. ເອົາທາງນັ້ນແຫຼະເໝາະສຸດແຫຼະວ່າຊັ້ນຊະພີ່ນ້ອງເອີຍ. ເຮັດຊ່ອງປະຕູເລີຍ ລາວເຄີຍຍ່າງທາງນີ້ ເຮົາເຮັດທາງນີ້ ອອກທາງນີ້ກໍໄດ້ເນາະ. ໂດຍ ເຂົ້າພຸ້ນກໍໄດ້. ໂດຍ. ໂອ້ ໄດ້ດິນງາມດີນີ້ພີ່ນ້ອງ ຈັ່ງພໍແລ້ວເນາະ. ທາງພໍ່ຕຳເປຍເຮົາຈັ່ງຢາກຂໍຢາກໄດ້ເນາະ. ໂດຍ. ຢາກໄດ້ອີ່ຫຼີ ມາຢືນຮຽງກັນຄັກໆ ເບິ່ງຢູ່ຫັ້ນ ເຈົ້າກັບອັນອ້າຍເພິ່ນນີ້ພີ່ນ້ອງ. ໂອ້ຍ ສ່ຳຫຼອກກັນເນາະ ນ້ອງກັບອັນເອື້ອຍ ແທ້ລາວຜູ້ຍ່ອອັນອາຍຸຫຼາຍກວ່າ. ໂດຍ. ໂອ້ ກໍໂຕນ້ອຍເນາະ ລາວເນາະ ລຸ້ນນ້ອຍໆໜຶ່ງພີ່ນ້ອງເອີຍ. ພໍດີພຽງວ່າອັນສາວປັນເນາະ. ສູງຮ້ອຍເທົ່າໃດນີ້? ຮອດບໍ່? 150 ປະມານນັ້ນແຫຼະ ເນາະ. 130 ນີ້ບໍ່ຈັກ ອັນນີ້ພີ່ນ້ອງເອີຍ ເຕ້ຍກວ່າອັນສາວປັນອີກເນາະ. ຫຼາຍຕອນ. ເຈົ້າອັນຄົນບ້ານນີ້ເລີຍບໍ່? ບໍ່. ຢູ່ບ້ານໃດເຈົ້ານະ? ພະລອງ. ບ້ານພະລອງ. ບ້ານພະລອງ. ແມ່ນ. ໂດຍ. ອໍ ບ້ານພະລອງ ອັນຢູ່ໃກ້ບ້ານດົງນີ້ບໍ່? ແມ່ນໆ ໂດຍ ບ່ອນທາງເທ. ບ່ອນລົງໄປຫ້ວຍຫັ້ນເນາະ. ແມ່ນ. ປຶບ ລະວັງເດີພີ່ນ້ອງເອີຍ. ແຕ່ວ່າມັນເປັນດິນທີ່ເກົ່າຊຸມເຈົ້າແລ້ວ ມັນກໍບໍ່ມີດອກລະເບີດເນາະ. ເພາະວ່າເພິ່ນເຄີຍ ແຕ່ກ່ອນມັນກໍແປນກວ່ານີ້ ແຕ່ເພິ່ນປູກປະໄວ້ຫຼາຍປີແລ້ວ ມັນຮົກບາດນີ້ນະພີ່ນ້ອງ. ເຮັດ ປູກມະມ່ວງໃຫຍ່ບໍ່ແພ້. ໂອ້ ພໍດີລາວກໍຕ່າງກັນແປງດິນລາວເອງນຳພີ່ນ້ອງເອີຍເນາະ ມັນຈັ່ງງາມ. ມັນລົງໄປໄກບໍ່ສາວປັນ ດິນເຈົ້ານີ້? ຮອດສຸດທ່ອນລາວຫຼຸດນີ້ບໍ່? ຍັງ ຍັງໄປອີກ. ໂດຍ ໃຫ້ລາວທາງອີກ ເຮົາບອກລາວພໍແລ້ວ ພໍສ່ຳນີ້. ໃຫ້ລາວທາງອີກ ທາງເອງນຳ ລ້ຽງໄກ່. ລ້ຽງໄກ່ ຢາກລ້ຽງ ເວົ້າງ່າຍໆ ກໍໃຫ້ເຈົ້າເຮັດທຸລະກິດກໍໄດ້ເນາະ. ໂດຍ ໂດຍ. ຕ່າງໃຫ້ເຈົ້າຢືມເຮັດ. ໂດຍ. ເຮົາ ມາຢູ່ນີ້ກະປົວແປງເອົາ ກະເບິ່ງເອົາຫັ້ນແຫຼະເນາະ. ໂດຍ. ໂອ້ ເຮົາມີວຽກຊື້ກ້ວຍ ລາວເຮັດ ມີວຽກອັນນີ້ອີກ. ທາງນີ້ແຫຼະ ລ້ຽງໄກ່ ລ້ຽງໄກ່ ລ້ຽງເປັດເນາະ. ໂດຍ. ເອົາ ມີເງິນຫຼາຍກະຊື້ແບ້ມາລ້ຽງ. ໂດຍ. ຂັງໄວ້. ໂດຍ ໂດຍ. ເນາະ. ໂດຍ ໂດຍ. ຄັກແລ້ວພີ່ນ້ອງເອີຍເນາະ. ໂອ້ຍ ຫາ ໄດ້ຄວາມຫວັງ. ແນວໃດກໍ ລາວໄດ້ຄວາມຫວັງ ມີຄວາມຫວັງແລ້ວ. ແມ່ນ ລ້ຽງໄກ່ ລ້ຽງເປັດ. ໂອ້ ມີອະນາຄົດເນາະ ຫວັງຄິດໄວ້ແລ້ວ. ແມ່ນ. ຢາກລ້ຽງເປັດລ້ຽງໄກ່. ໂດຍ. ເໝາະເລີຍເດ້ນີ້ພີ່ນ້ອງເອີຍເນາະ. ເປັນດິນທີ່ຄ້ອຍລົງໄປພຸ້ນ ແລ້ວກະສາວປັນເພິ່ນກະແບ່ງໃຫ້ຄ່ານີ້ ແລ້ວກະຢູ່ພຸ້ນກະໃຫ້ຢືມລ້ຽງເປັດລ້ຽງໄກ່ເນາະ. ໂດຍ. ໄດ້ດິນລ້ຽງເປັດລ້ຽງໄກ່ອີກ. ໂອ້ ພີ່ນ້ອງເອີຍເນາະ ໂຊກດີອີ່ຫຼີ. ເພື່ອລູກເຮົາໃຫຍ່. ລູກເຮົາໃຫຍ່ ຈັກລູກເຮົາດຸຫຼືບໍ່ ຄັນດຸແລ້ວ ມາເບິ່ງເອົາເນາະ. ຄັນບໍ່ດຸແລ້ວ ຄ້າຂາຍຄືແມ່ແຫຼະ. ຂີ້ຄ້ານ. ພວກນີ້ກະຫາໄມ້ມີຫຍັງມາແຊມເອົາບາດແຫຼະເນາະ. ຫາຫຼັກຫາຫຍັງມາໃສ່ປ່ຽນເອົາ ເພາະວ່າມັນຫຼາຍປີແລ້ວ ມັນດອກເບິດແລ້ວພີ່ນ້ອງເອີຍ. ຫຼາຍປີແລ້ວ 10 ປີ. ອຶບ ບັງເດີ ເນາະ ແມ່ນເລີຍ ເອົາໄວ້ເຮັດພື້ນ. ຢ່າດອກ ອັນເອົາເວລາໃຫ້ເພິ່ນລົງໄປຕັດເອົາຢູ່ພຸ້ນກໍໄດ້ ອັນລາວກວດລົງໄປ. ເຮັດ ໂຕ ກວດລົງໄປ ແອນເອີດເຕີດບາດນີ້. ເປັດນ້ຳລາຍກົກ ເນາະ. ແປນໆ ໂອ້ ງາມເດີພີ່ນ້ອງເນາະ. ເຮົາບໍ່ເຫັນຕອນເຮົາມາຊື້ນັ້ນມັນຮົກ ເບິ່ງຍັງບໍ່ອອກ. ແມ່ນ. ຍັງເປັນຕາຢ້ານຢູ່. ແມ່ນ. ເນາະ ມາເບິ່ງບາດນີ້ ປາດໂທ້ ພໍດີ ຄັກໆ ຫຼາຍ ຄັກຫຼາຍບາດນີ້. ງາມອີ່ຫຼີກະ ພໍດີ ພໍດີກັບລາວ ເນາະ. ເມຍໄປໃສມື້ນີ້? ພໍດີກັບເຮົາ ແຕ່ລາວຂໍ. ໄປເສຍຫຍ້າເມຍ. ໂດຍ. ຢູ່ເບິ່ງນຳເພິ່ນແປງດິນກ່ອນມື້ນີ້ເນາະ. ບໍ່ ອັນນັ້ນລາວແບ່ງໃຫ້ແລ້ວ ເມຍລາວເສຍຫຍ້າລາວ. ລາວເບິ່ງຮັກສາໂຕນີ້. ແບ່ງວຽກກັນຮຽບຮ້ອຍແລ້ວເນາະ. ລະວັງ ແມງເຜິ້ງ. ໂອ້ ໂອ້ ມີເຜິ້ງ ຫວັງມັນຕອດເດ້ຊັ້ນເນາະ ຢ້ານເດ້. ອຶບ ເຮັດພີ່ນ້ອງ ເອົາເດີ ຈັບເດີສະປັນ ຢ້ານເດ້ຂ້ອຍ. ປູກກ້ວຍປູກຫຍັງກໍຄືຊິງາມເນາະ. ຕອນນັ້ນເຮົາປູກກ້ວຍຕອນນັ້ນ. ມັນກໍແບບນັ້ນແຫຼະ ເຮົາປູກພຸ້ນແຫຼະ ເຂົາລັກຕະຫຼອດ. ໂອ້ ປະເລີຍ ບໍ່ໄດ້ຮັກສາ ເນາະ ເພາະວ່າຊາວບ້ານເພິ່ນຢູ່ໃກ້ເນາະ ເພິ່ນກາງຄ່ຳກາງຄືນມາຕັດເອົາເນາະ ບໍ່ມີຄົນຮັກສາ. ມັນຕ້ອງມີຄົນຮັກ ມີຄົນເບິ່ງຕະຫຼອດເນາະ ພວກກ້ວຍນີ້. ແມ່ນ. ເພາະວ່າມັນເປັນເຄືອແຫຼະ ເພິ່ນຕັດເອົາໄປຂາຍເນາະ. ໂດຍ. ພວກອັນ ນີ້ລາວວ່າຊິປູກກ້ວຍ ເຮົາວ່າບໍ່ ເຈົ້າລ້ຽງອັນນັ້ນລະ ເຈົ້າລ້ຽງໄກ່ ລ້ຽງໝູ ລ້ຽງຫຍັງ. ພວກ ເພິ່ນກໍປະອັນນັ້ນໄວ້ພີ່ນ້ອງເອີຍ ປະເຮືອນໄວ້ເລີຍໄດ໋ນີ້ເນາະ. ໂດຍ. ໃຫ້ລູກສາວ ໃຄຢູ່ດອກ ລູກສາວກໍເກັ່ງຊ້ຳເນາະ ເບິ່ງອັນວ່າການຄ້າການຂາຍໃຫ້ໄດ້ເສີຍພີ່ນ້ອງເອີຍເນາະ ເກັ່ງອີ່ຫຼີເນາະ ຍອມຮັບເລີຍອັນນີ້ພີ່ນ້ອງເອີຍເນາະ. ຮຽບຮ້ອຍເນາະ. ໂດຍ. ໄປຊັ້ນບັດນີ້ ທາງອາຈານກໍຊິໄປທາງອື່ນກ່ອນ ມາເບິ່ງຄວາມຄືບໜ້າເນາະ. ມື້ໜ້າມື້ໃນຊິມາອັບເດດເບິ່ງອີກເດີ. ມາໃຫ້ກຳລັງໃຈຕະຫຼອດ ເນາະ. ຂອບໃຈຫຼາຍໆເດີ ຂອບໃຈທາງສາວປານນຳເນາະ. ມີແຕ່ປ້າລຸງວ່າ ໂອ້ຍເນາະ ນ້ຳໃຈງາມອີ່ຫຼີ ສາວປານ ວ່າຊັ້ນພີ່ນ້ອງເອີຍ ໃຈດີແທ້ວ່າຊັ້ນເນາະ. ໂດຍ. ຂໍໃຫ້ເຈົ້າໄດ້ບຸນຄືກັນເດີເນາະ. ໂດຍ. ຊ່ອຍຄອບຄົວໜຶ່ງໃຫ້ມີໝ່ອງພັກໝ່ອງເຊົາ. ໂດຍ. ເນາະ ກໍສ່ຳເປັນພີ່ນ້ອງເຈົ້າແຫຼະເນາະ. ໂດຍ. ເອົານັບຖືເປັນຍາດພີ່ນ້ອງດ້ວຍກັນ. ໂດຍ. ເນາະ ເດີພໍ່ເດີ. ໂດຍ. ແນ່ ເອີຍ ພີ່ນ້ອງເອີຍເນາະ ດີໃຈນຳລາວ ຍິ້ມເປີ້ຍໆຢູ່ ອັນອ້າຍຕຳແປະເຮົາກໍໄດ້ເນາະ. ໂດຍ. ເບິ່ງ ເລາະເບິ່ງກ່ອນເດີ. ເອົາເມືອປ້າກ່ອນເດີ ສະບາດນີ້ເດີ. ໂດຍ. ດຽວຊິວົນເຂົ້າມາໃໝ່ອີກເນາະ. ທາງບ່າວຊຽງເພິ່ນອອກໄປກ່ອນແຫຼະພີ່ນ້ອງເອີຍເນາະ. ເພິ່ນນັ້ນວ່າເຂົ້າມາເບິ່ງແຕ່ເຊົ້າພຸ້ນວ່າຊັ້ນເນາະ. ເປັນລົດແທັກເຕີຂອງສາວປັນເພິ່ນນີ້ພີ່ນ້ອງເອີຍເນາະ. ເພິ່ນກໍເອົາບໍ່ແພງ ເອົາລ້ານຫ້າວ່າຊັ້ນເນາະ. ແປນເອີດເຕີດພີ່ນ້ອງເອີຍ. ຈ້າ ເອີ ເນາະ ເອົາເປັນທາງເຂົ້າທາງນີ້ວ່າຊັ້ນພີ່ນ້ອງ. ລາວວ່າຈະທາງເຂົ້າທາງພີ້ເນາະ. ອຶບ ເຈົ້າ ໂອ້ຍ ສະອາດຕາເດ້ບາດນີ້ເນາະ ພີ່ນ້ອງເນາະ. ມາມື້ກ່ອນຍັງມືດມົວ ວ່າຈັນໝຸ່ນເຂົ້າມາ ໂອ້ ຫາຍໃຈຜືດຊ້ຳເນາະ. ມື້ນີ້ລຽບຮ້ອຍແລ້ວ ແປນເອີງເຕີງ ພີ່ນ້ອງເອີຍ ນີ້ເນາະ ດິນຂອງນ້ອງຄຳດີກັບຄອບຄົວເນາະ. ສາວປັນແບ່ງປັນໃຫ້ວ່າຊັ້ນ ພີ່ນ້ອງເອີຍ. ກໍຂອບພະຄຸນ ຂອບມຸກຂອບໃຈຫຼາຍໆເນາະ. ເຈົ້າ ໄປຊະເນາະພີ່ນ້ອງ ຂໍໂຕກ່ອນ. ສຳລັບຄລິບນີ້ ບ່າວຈັນກໍໄປທາງອື່ນຕໍ່ກ່ອນ ເຂົ້າມາເບິ່ງພີ່ນ້ອງເອີຍເນາະ. ການແປງທີ່ແປງທາງຂອງນ້ອງຄຳດີເນາະ ກະຍິນດີ ແລະ ດີໃຈນຳລາວພີ່ນ້ອງ ທີ່ວ່າມີສາວປັນເປັນຜູ້ວິເວງທີ່ດອນຕອນຫຍ້າໃຫ້. ໂອ້ຍເນາະ ຄວາມໂຊກດີແບບນີ້ຍາກເດ້ພີ່ນ້ອງເອີຍເນາະ. ໄປ ຄລິບນີ້ຂໍໂຕກ່ອນເດີເນາະ ເຈີກັນໃໝ່. ສຳບາຍດີພີ່ນ້ອງເອີຍ.